ອ້າວ ສະບາຍດີຕອນສວຍ. ອ້າວ ບໍ່ແມ່ນເຊົ້າຫວາໂຈ້? ຮະ? ບໍ່ແມ່ນເຊົ້າຫວາ? ສວຍເລີຍເດ້. ມາ ຈັບໃຫ້. ເອົາ ອັນນີ້ຂອງຂວັນອ້າຍໂຈ້ ຊື້ມາໃຫ້ອ້າຍຍັນນີ້ນະ. ອໍ ຊື້ມານຳກັນນັ້ນແຫຼະ. ອ້າຍໂຈ້ເອົາຂອງຂວັນ ຂ້ອຍໃຫ້ໃສ່ຊອງ. ເພາະທີມງານເຮົາມີແຕ່ຂ້ອຍໄດ້ຊອງຜູ້ດຽວ. ຜູ້ອື່ນລາວມີແຕ່ສວນ. ແມ່ນແລ້ວເນາະ ເຮົາບໍ່ໄດ້ຊອງເດ້ເນາະ. ຍັງບໍ່ໄດ້ຊອງເດ້. ລາວໄປຫາຂ້ອຍຢູ່ເຮືອນພຸ້ນນະ. ແຕ່ວ່າຂ້ອຍຄອບລາວ ແລ້ວຄິດວ່າຊິບໍ່ໄດ້ມາ ແລ້ວໃສ່ຊອງໃຫ້ລາວກ່ອນແລ້ວ. ຕອນນີ້ມານີ້ມາເຊີໄພຣສ໌ລາວເດ້. ເພາະວ່າຕອນນັ້ນວ່າຊິໄປໄຊສົມບູນ. ມື້ນີ້ພວກເຮົາກໍຊິໄດ້ອອກມາ ຊິເປັນງານຂຶ້ນເຮືອນໃໝ່ຂອງອ້າຍສາຍັນ ມາຈາກອາເມລິກາ. ເພິ່ນຍ້າຍມາຢູ່ລາວເນາະ. ແມ່ນແລ້ວ ລາວກະສຽນ. ກະສຽນອ່ອນໆນະ. ດີ ຕຸ້ຍ ນັກທ່ອງທ່ຽວ come on. ອັນນັ້ນ ບ່າວຕຸ້ຍ Travel. ມື້ນີ້ກໍມີແຕ່ຢູທູບເບີຕົວະນີ້. ຮະ? ລາວຊິເຊີໄພຣສ໌ເລີຍ ເພາະເພິ່ນວ່າຄອບເລີຍບໍ່ໄດ້ມາ. ໂອ້ ຊອງຂ້ອຍກໍໃຫ້ລາວກ່ອນ. ໃຫ້ລາວ ມື້ລາວໄປເຮືອນຂ້ອຍພຸ້ນນະ. ໄປພຸ້ນນຳຫາຍ່າງກ່ອນ. ໂອ້ ອັນນີ້ຊິເປັນເຮືອນຂອງລາວເນາະ. ເຮືອນເພິ່ນລະ ເຮືອນສີຂຽວເພິ່ນລະ ຂຶ້ນມາເດ້. ມາເບິ່ງດູ ເຮືອນຂອງຄົນອາເມລິການີ້ເປັນແບບໃດ. ແມ່ນຫວາ? ສະບາຍດີ ສະບາຍດີເດີ. ມາກ່ອນຍົກກ່ອນລະເດີ. ມາກ່ອນຍົກກ່ອນ. ໂອ້ ເຮືອນສອງຫຼັງ. ມາເບິ່ງເຮືອນອ້າຍສາຍັນ. ໃສ່ຍັງບໍ່ເຫັນເຈົ້າພາບ. ເຈົ້າພາບຢູ່ໃນນັ້ນ ບ້ານນັ້ນ. ຢູ່ໃສເຈົ້າພາບ? ນີ້ໄປເລີຍ. Hey, brother, you make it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 . ເອີຍ ສະບາຍດີ ສະບາຍດີ. ໂອ້ຍ ຈານງານ. ກະຕ່າຍໂຈ້ເດີ. Thank you ເດີ. ອັນໂຈ້ຫວາ ອ້າຍສາຍັນ ຂອບໃຈຫຼາຍ ມາ ແຕ່ວ່າຊິບໍ່ມາ. ມາ ຂຶ້ນເຮືອນໃໝ່ ຜູກແຂນໃຫ້ແມ່ຕູ້. ຂ້ອຍພີ້ນະ ຂອບເຈົ້າວ່າຊິບໍ່ໄດ້ມາ. ແລ້ວກະ ອັນນ່າ ນ້ອງຂອບອົກຂອບໃຈໝູ່ຄູ່ຢູ່ອາເມລິກາແດ່ ພວກຊັບພອດເຮົາ. ເຂົ້າຮົ່ມໝອງ ມັນຢືນຕາກແດດ. ອັນນ່າ ນາຍພາ ແລ້ວກະນາຍປຽກ ແລ້ວກະຫຼາຍຜູ້ຫຼາຍຄົນ ແລ້ວກະນາຍສອນ ມາສະຕຸແສນ ຊັບພອດເຮົານະ. ໂອ້ ກໍດີໃຈ ໝູ່ຄູ່ມາ ພີ່ນ້ອງຫຼາຍຄົນມານະ. ເຮັດຈັ່ງໃດ? ຜູ້ບໍ່ໄດ້ມາກໍຫຼາຍເນາະ. ດີໃຈ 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 ດີໃຈແຮງ ດີໃຈແຮງ ມາ ມາ ດີໃຈແຮງ ອັນນັ້ນນະ. ຊ້ອມດັງ ຊ້ອມດັງ ເຮົາກໍມີວົງດົນຕີມາແຕ່ການາດາ. ໂອ້ ໄດ້ວົງດົນຕີແບນມາແຕ່ການາດາ. ວ້າວ ມາຊັບພອດເຮົາຄືກັນນັ້ນແຫຼະ. ແນວໃດ ກິນເຂົ້າກິນນ້ຳກ່ອນ ແລ້ວເຮົາຈັ່ງຄ່ອຍວ່າກັນຕໍ່. ໂອເຄ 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 thank you thank you. ເອົາກະຕ່າກັບແມ່ທອງກ່ອນ. ອັນນີ້ກໍຊິເປັນງານຂຶ້ນເຮືອນໃໝ່ຂອງອ້າຍສາຍັນ ເພິ່ນມາຈາກອາລາບາມາເນາະ. ໂອ້ ທາງທີ່ຊິເປັນໜອງນ້ຳ ເນເບີຂອງເພິ່ນເນາະ ເຮືອນຂອງເພິ່ນຄັກຫຼາຍ. ຄົນບ້ານນອກ ສູ້ ໆ ສະບາຍດີ. ສ້າງຄວາມໝາຍໃນບ້ານໃນແປງມາ ຄົນບ້ານນອກໄດ້. ອັນນີ້ກໍໝູ່ຄູ່ ໂອ້ ມາແຕ່ໄອໂອວານຳກັນ ໄອໂອວາເນາະ. ມາແຕ່ໄອໂອວາກັນ ອ້າຍຮັກໜໍ່ພາຫັ້ນແຫຼະນີ້ນະ ມາແຕ່ໄອໂອວາ ມາຢູ່ນີ້ຄືກັນນີ້ກໍໄດ້ນະ. ໂອ້ ຄົນອາເມລິກາກໍມາຫຼາຍເນາະ. ບໍ່ໄດ້ເນຍ ບໍ່ໄດ້ນຳ ນີ້ກໍອ້າຍຮັກ ນີ້ກໍໄດ້ ອ້າຍຮັກ ບໍ່ໄດ້ນະ ກໍມາແຕ່ອັນນັ້ນນະ ໄອໂອວາຄືກັນ ໄອໂອວາ ຍ້າຍໄປຢູ່ອາລາບາມາ ໂອ້ ນີ້ໄງນະ ອັນນັ້ນກໍສ່ຽວ ສົ່ງມານີ້ເບິ່ງໜຶ່ງ ມານີ້ສ່ຽວ ມານີ້ ມານີ້ ອັນນີ້ກໍສ່ຽວມາແຕ່ວິສຄອນຊິນ ສະບາຍດີ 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 ສ່ຽວມາແຕ່ວິສຄອນຊິນນີ້ນະ ວິສຄອນຊິນ ໂອ້ ມາເອົາເມຍນີ້ ໄດ້ລູກໜຶ່ງ ໂອ້ ເຂົາເຮັດເປັນ ໝໍນັ້ນວ່າຈັ່ງໃດ? ໝໍນັ້ນວ່າຈັ່ງໃດ? ເຮົາສົ່ງໂລເຄຊັນໄປແລ້ວ ໂອ້ ມື້ນີ້ດີໃຈຫຼາຍ ໝູ່ຄູ່ມາ ເອົາຄີບອດໄດ້ຫັ້ນ ເອົາຄີບອດມານຳ ແຕ່ວ່າກໍມີຫວາ ແຕ່ວ່າເວົ້າເພື່ອນວ່າມາເຈີ ນີ້ກໍອ້າຍຮັກ ອ້າຍຮັກ ມາແຕ່ອາລາບາມາ ໂອ້ ອາລາບາມາ ບາດີຊອບແມນນີ້ນະ ສະບາຍດີ Whoever, you on YouTube? You on YouTube, man? ມາຢູ່ເລີຍບໍ່? ມາຢູ່ເລີຍບໍ່? ມາຢາມບໍ່? ມາຢາມບໍ່? ມາຢູ່ເລີຍ ມາຢູ່ເລີຍແລ້ວ ໂອ້ ມາຢູ່ ແຕ່ວ່າໄປມາໆ ໂອ້ ໂອເຄ ໂອເຄ ເຈົ້າຢູ່ໃສ? ຂ້ອຍຢູ່ຄາລິຟໍເນຍ ນີ້ ຢູ່ທາງໃດ? ຄາລິຟໍເນຍມັນຫຼາຍ ຢູ່ເຟຣສໂນ ເຟຣສໂນ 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 ຄາລິຟໍເນຍ. ມີພາຍລະ ພໍລະ ໂອ້ ດີ ດີ ລືມກັນລະບໍ່ ອ້າຍເຈົ້ານີ້ ໂອ້ ນີ້ລະ ລາວນອກໝົດ ມື້ນີ້ນະ ມານີ້ສ່ວນຫຼາຍລາວນອກໝົດ ຄົນໃດ ຈັ່ງໃດ ໂຕກິນເຂົ້າກິນນ້ຳກ່ອນເດີ ໂອເຄ ໂອເຄ ອ້າຍ thank you. ມື້ນີ້ກໍໄດ້ມາເຫັນຫຼາຍຄົນເນາະ ເພິ່ນມາຈາກອາເມລິກາ ຊິເປັນງານຂຶ້ນເຮືອນໃໝ່ຂອງອ້າຍສາຍັນ. ອ້າຍສາຍັນນະ ກໍຊິເປັນຄົນມາຈາກລັດອາລາບາມາ. ເວົ້າກໍໄດ້ວ່າຊັ້ນເດ. ອາວຽງຖະໜອມໄມ້ນີ້ແມ່ນເດີນທາງມາແຕ່ການາດາເນາະ ເນາະ. ຂໍຂອບອົກຂອບໃຈນຳທີ່ວ່າເຈົ້າພາບເພິ່ນໄດ້ເຊື້ອເຊີນວຽງຖະໜອມໄມ້ມາຮ່ວມ ແລ້ວກະຂໍອາຈານບົວຄຳ ແລ້ວກະອາຈານແອເນາະ ຢູ່ເມືອງລາວເຮົານີ້ ນ້ອງນຸ່ງເຮົາຮັກແພງກັນ ແລ້ວກະນັກຮ້ອງຍິງເພິ່ນນະ ຢູ່ທາງຫຼັງພຸ້ນເດີ ນ້ອງສາວຫຼ້າ. ກໍຂໍຂອບອົກຂອບໃຈ ຖ້າວ່າທາງພີ່ນ້ອງເຮົາ ຢາກຮູ້ວ່າທາງບ້ານນີ້ມີພີ່ນ້ອງທາງຫ້ອງສຸພາບບໍ່? ຂໍສຽງແດ່ເດີ ທາງຫ້ອງສຸພາບມີບໍ່? ອັນນີ້ຖ້າວ່າຜູ້ໃດແມ່ນເຈົ້າຕົ້ນສະບັບຢູ່ຫ້ອງສຸພາບນີ້ ຮູ້ວຽງອະນາໄມດີເນາະ ເພາະວ່າວຽງອະນາໄມນີ້ແມ່ນສະໄໝມັດທະຍົມເດີ ອອກຈາກດົງໂດກ ສະພັງເມິກ ແລ້ວກໍມາຕໍ່ຫ້ອງສຸພາບ ຮູ້ວຽງອະນາໄມໝົດ. ຄັນຜູ້ໃດແມ່ນບໍ່ແມ່ນແທ້ບ້ານຫ້ອງສຸພາບ ແມ່ນບໍ່ຮູ້ວຽງອະນາໄມ. ຖ້າວ່າແມ່ນອ້າຍໂຈ ແມ່ນເພິ່ນເດີນທາງມາແຕ່ໂຕຣອນໂຕເນາະ ແມ່ນແຟນເພງຂອງວຽງອະນາໄມເອງ ເພາະວ່າວຽງອະນາໄມກໍເຄີຍໄດ້ໄປຮ້ອງໄປລຳໄປຊ່ອຍເພິ່ນທຸກບ່ອນເນາະ ທີ່ຢູ່ການາດາ ແລ້ວກໍທາງເອງເພິ່ນກໍເປັນ ໂອ້ ຄົນອາເມລິກາ ນ້ອງນັ່ງດື່ມເບຍເພື່ອເຄຍລົມ ນ້ຳເບຍທີ່ອ້າຍມາສົມ ມັນສ້າງລາວລົງຫົວໃຈ ດື່ມແລ້ວກໍເພຍ ຈິດໃຈກໍຍິ່ງສົດໃສ ໃຫ້ ອັນນີ້ຊິເປັນບ້ານເນເບີບໍ່? ອັນນີ້ບ້ານນ້ອງຊາຍ. ບ້ານນ້ອງຊາຍ. ບ້ານນ້ອງຊາຍ ບ້ານລູກອາ. ໂອ້ ລາວກໍມາແຕ່ອາເມລິກາຄືກັນ. ເຄີຍໄປ. ໂອ້ ເຄີຍໄປອາເມລິກາ. ເຄີຍໄປຢູ່ພຸ້ນ ແຕ່ວ່າຕັດສິນໃຈມາໄວ ແລ້ວບັດນີ້ກໍປັນດິນໃຫ້ອ້າຍ ອ້າຍກໍເລີຍມາປຸກເຮືອນຢູ່ນີ້ນະ. ໂອ້ ລາວປັນດິນໃຫ້ເຈົ້າ ແລ້ວເຈົ້າມາປຸກເຮືອນຫຼັງນີ້. ແມ່ນໆໆ ໂອ້ ມາປຸກເຮືອນຢູ່ນີ້ ຢູ່ກັບແມ່ສອງຄົນ. ແລ້ວກໍຄືເວົ້າຫັ້ນແຫຼະ ກໍຂອບໃຈໝູ່ຄູ່ ນາຍສອນ ນາຍພານ ນາຍປຽກ ແລ້ວກໍຫຼາຍຜູ້ຫຼາຍຄົນອີກນະ ໝູ່ຄູ່ຮັກແພງຫຼາຍຢູ່ອາເມລິກາເຮົານະ. ໂອ້ ມານີ້ກໍຫຼາຍອີກ. ເຈີພວກແຄນາດາ ແຄນາດາ ບໍ່ທຳມະດາ ຄືໂຕເຫັນນັ້ນແຫຼະນ້ອງເອີຍ. ແຕ່ວ່າມື້ນີ້ຄົນອາເມລິກາກໍຫຼາຍ. ແມ່ນ ຄົນອາເມລິກາກໍຫຼາຍ ຄົນອັນນ່າ ມາແຕ່ແຄນາດາກໍຫຼາຍ ໂດຍສະເພາະແມ່ນພວກອັນນ່າ ວົງດົນຕີເຮົາກໍມາແຕ່ແຄນາດາຄືກັນ. ໂອ້ ອາເມລິກາ ແຄນາດາເນາະ. ພີ່ນ້ອງລາວໆເຮົານີ້ແຫຼະ ລູກຫຼານເຕັມກັນນີ້ແຫຼະນະ. ໂອ້ ອັນນີ້ເປັນບ້ານຫຍັງອ້າຍ? ບ້ານ ອັນນີ້ບ້ານໂນນສະຫງ່າ. ບ້ານໂນນສະຫງ່າ. ລົງໄປອີກ 500 ແມັດກໍເປັນບ້ານໜອງນຽງ. ໂອ້ ແຕ່ວ່າອ້າຍມາຢູ່ນີ້ດົນແລ້ວວ່າ ບ້ານຫຼັງນີ້ນະ? ອ້າຍມາຢູ່ບ້ານນີ້ ຄັນຈະເວົ້າເຄີຍມາແຕ່ປີອັນນ່າ 95 ພຸ້ນນະ. 95. ແມ່ນ ເຄີຍມາແຕ່ 95 ແຕ່ວ່າມາປັນເອົາດິນນຳນ້ອງຊາຍນີ້ 2 ປີແລ້ວ. ໂອ້ ແລ້ວກໍມາປຸກເຮືອນພໍດີ. ເດືອນ 10 ປີກາຍນີ້. ເຮືອນນີ້ນະ ເຮືອນຫຼັງນີ້. ແມ່ນໆ ປຸກ ໃຊ້ເວລາປຸກ 3 ເດືອນ. 3 ເດືອນ. ໃຊ້ເວລາປຸກ 3 ເດືອນ. ປຸກແລ້ວເດືອນ 10 ປີກາຍນີ້. ປຸກເລີ່ມເດືອນ 10 ປຸກແລ້ວເດືອນ 2 ພໍດີເລີຍ. ໂອ້ ຕົ້ນເດືອນ 2. ແຕ່ວ່າຫາກໍແລ້ວເນາະ. ແມ່ນໆໆ ຫາກໍແລ້ວ. ວ້າວ ຄັນໄລ່ເປັນເງິນໂດລາປະມານເທົ່າໃດນີ້ ຫຼັງນີ້ນີ້? ປຸກ ສະເພາະເງິນໂດລານະ ໄລ່ໝົດທຸກຢ່າງເນາະ. ບອດຈອດລົດ ປູ ການຈີບ ໄປຫຍັງກໍບໍ່ໄດ້ຕົກຢູ່ອັນນ່າ 40,000 ໂດລາ. 40,000 ໂດລາ. 40,000 ໂດລາ. ໂອ້ ທັງອັນຄອນກຣີດອີ່ຫຍັງນີ້ນະ. ແມ່ນໝົດເລີຍ ເຄື່ອງເຮືອນ. ວ້າວ 40,000 ໂດລາ. ເຮືອນນີ້ຊິໃຫຍ່ສ່ຳໃດອະ? ຈັກຫ້ອງ? ຮະ? ຊິໃຫຍ່ສ່ຳໃດເຮືອນນີ້ນະ? ເຮືອນນີ້ກໍບໍ່ໄດ້ໃຫຍ່ເດ້ ມັນຢູ່ອັນນ່າ 7 ຄູນ 10. 7 ຄູນ 10. ສອງຫ້ອງນອນ ສອງຫ້ອງນ້ຳ. ໂອ້ ພໍດີແຫຼະ ສອງຫ້ອງນອນ ສອງຫ້ອງນ້ຳ. ກະຢູ່ໄປແລ້ວເນາະ ຂີ້ໄລ່ເຮົາກໍມີເຮືອນຢູ່. ໂອ້ຍ ບໍ່ຂີ້ໄລ່ລະ ຂີ້ໄລ່ເຮົາມີເຮືອນຢູ່. ງາມ ງາມ. ນີ້ກໍຂຶ້ນເຮືອນໃໝ່ ກໍຂໍຂອບຂອບໃຈພີ່ນ້ອງລູກຫຼານຫຼາຍຜູ້ຫຼາຍຄົນເດີ ມາເຮັດແນວໃດ. ແນວໃດ ດີໃຈຫຼາຍ ດີໃຈຫຼາຍ ແລ້ວກໍຕ່າງມາຜູກແຂນໃຫ້ແມ່ເຮົານະ ເພິ່ນກໍສູງອາຍຸແລ້ວນະ. ເປັນງານຂຶ້ນເຮືອນໃໝ່ກັບງານຜູກແຂນ ໃຫ້ຕູ້ແມ່ ໃຫ້ຕູ້ແມ່. ແມ່ນໆ. ໂອ້ ດີໆໆ. ຂອບອົກຂອບໃຈນ້ອງລຸງລູກຫຼານມາ. ແຕ່ວ່າມື້ນີ້ກໍເບຍບໍ່ໝົດບໍ່ເມືອເດ້. ໂອ້ ເບຍ 30 ລັງເດ້. ເບຍ 30 ລັງມື້ນີ້ນະ. ຕ້ອງໝົດເລີຍມື້ນີ້ນະ. ເຮັດຈັ່ງໃດ? ຈັ່ງຊີ້ລະ ຢູ່ບ້ານເຮົາເນາະ. ແມ່ນໆ. ກະອັນນີ້ລະຄວາມສຸກຂອງຄົນເຮົາ ບັ້ນປາຍຊີວິດເຮົາ ບັ້ນປາຍຊີວິດເຮົາ. ແມ່ນ. ນະ ຫຼາຍຜູ້ຫຼາຍເນາະ ໝູ່ຄູ່ຫຼາຍຄົນ ອ້າຍຮ່າງແດ່ ສົມພອນເຮົາ ກະມີກຳລັງໃຈວ່າຊັ້ນໄປ. ດີໃຈເດີອ້າຍ ທີ່ໄດ້ມາເຫັນ. ໂອເຄ ຂອບອົກຂອບໃຈ. ເປີດຮ້ານໄດ້ມາເຫັນບ້ານ. ຂອບອົກຂອບໃຈ ນ້ອງຊາຍເຮົາຄົນບ້ານນອກມາ ສົມພອນມາຢ້ຽມຢຽມກັນ. ດີໃຈຫຼາຍ. ໂອເຄ ໂອເຄ thank you thank you ອ້າຍ. ອັນນັ້ນກໍຊິເປັນອ້າຍສາยัນ ມາຈາກລັດອາລາບາມາ ເພິ່ນກໍກິນເງິນບຳນານ ແລ້ວກໍໃຫ້ມາຢູ່ປະເທດລາວນີ້ເນາະ. ກໍຊິເປັນບ້ານຂອງເພິ່ນ. ອັນນີ້ເພິ່ນວ່າເປັນບ້ານນ້ອງຊາຍເພິ່ນວ່າຊັ້ນ ບ້ານນ້ອງຊາຍ. ບ້ານຂອງອ້າຍສາຍັນ ເພິ່ນວ່າສອງຫ້ອງນອນ ສອງຫ້ອງນ້ຳ ແລ້ວກະ 40,000 ໂດລາວ່າຊັ້ນ ເພິ່ນເທິງປຸກເຮືອນ ແລ້ວກະໃສ່ຊີມັງ ໃສ່ຊີມັງອອກໄປເນາະ ຕໍ່ໃຫ້ເລີຍ ໃສ່ຊີມັງອອກໄປ 200,000. ມື້ນີ້ພວກເຮົາກໍໄດ້ອອກມາ ຊິເປັນອັນງານຂຶ້ນເຮືອນໃໝ່ເນາະ ແລ້ວເພິ່ນກໍເຮັດຜູກແຂນໃຫ້ຕູ້ແມ່ວ່າຊັ້ນ. ມື້ນີ້ພວກເຮົາກໍໄດ້ອອກມາເຫັນເນາະ ອັນນີ້ກໍຊິເປັນຄັ້ງແລກໄດ້ມາຢ້ຽມຢາມບ້ານຂອງອ້າຍສາຍັນ ເພິ່ນກໍເປັນຄົນສັນຊາດອາເມລິກາ ມາຈາກລັດອາລາບາມາ.